ເຮືອສີຂາວບໍ່ແມ່ນໃຜເນາະ ກໍຖືວ່າເປັນເຮືອສອງລົງມາຈາກແຂວງວຽງຈັນ. ເອົາລະ ອອກ ອອກມາແລ້ວ ອອກມາແລ້ວທ່ານຜູ້ຊົມທີ່ເຄົາລົບ ເປັນຄູ່ທີຫົກໃນຮອບທຳອິດ ເຊິ່ງເປັນການພົບກັນລະຫວ່າງເຮືອຊ່ວງແຂວງວຽງຈັນ ໃນນາມຂອງບໍລິສັດນ້ຳເພັດຈະເລີນຊັບຢູ່ທາງເບື້ອງຂວາ ພົບກັບເຮືອຊ່ວງບໍລິສັດແສງສິງຫາ ເມືອງພູຄູນ ບ້ານໂຄກມັນ ບ້ານໂຄກມັນ. ມາເບິ່ງວ່າເຮືອຄູ່ນີ້ແມ່ນໃຜ ແມ່ນໃຜຈະເກັບຄະແນນ ແມ່ນໃຜຈະເກັບຄະແນນໃນຮອບທຳອິດ. ເອົາມາເບິ່ງວ່ານ້ຳເພັດຈະເລີນຊັບຈາກແຂວງວຽງຈັນຢູ່ທາງເບື້ອງຂວາ ຈະໜີໄດ້ຕະຫຼອດປອດໄພຫຼືບໍ່ໄດ້. ເອົາແລ້ວ ຈະເປັນຈັ່ງໃດພີ່ນ້ອງ ເຮົາຕ້ອງມາຕິດຕາມນຳກັນ ເພາະວ່າເຮືອຊ່ວງແຂວງວຽງຈັນ ບໍລິສັດນ້ຳເພັດຈະເລີນຊັບ ເລີ່ມຈະຕີແຮງແຊງໜີ ຕີແຮງແຊງໜີຈາກເຮືອຊ່ວງບໍລິສັດແສງສິງຫາ ເມືອງພູຄູນ ບ້ານໂຄກມັນ ວ່າຈະໜີຕະຫຼອດປອດໄພຫຼືບໍ່. ເລີ່ມຈະກ້າວເຂົ້າສູ່ພວງທີສອງແລ້ວ ເລີ່ມຈະກ້າວເຂົ້າສູ່ພວງທີສອງແລ້ວ. ຕອນນີ້ເລີ່ມຕີແຮງແຊງໜີແບບສະບາຍໆແລ້ວພີ່ນ້ອງເອີ ຍ. ເອົາແລ້ວ ຈະຕີແຮງແຊງໜີແບບສະບາຍໄດ້ຫຼືບໍ່ ໃນນາມບໍລິສັດນ້ຳເພັດຈະເລີນຊັບແຂວງວຽງຈັນ ຢູ່ນຳຂວາ ຢູ່ນຳເບື້ອງຂວາ ສ່ວນວ່າບໍລິສັດແສງສິງຫາເມືອງຄູນ ບ້ານໂຄກມັນ ຢູ່ຟາກເບື້ອງຊ້າຍ. ຕອນນີ້ຫົວພາຍ ຫົວໂຍມ ກາງພາຍ ທ້າຍຖັງ ທ້າຍຖັງ ເບິ່ງວ່າຈະທັນຫຼືບໍ່ທັນ. ບອກວ່າໃຜເປັນແຟນຄລັບນາວາສັກສິດຕ້ອງມາເຊຍແຂວງວຽງຈັນ. ຕອນນີ້ຕີແຮງແຊງໜີອອກມາ ສ່ວນອີກລຳໜຶ່ງໃນນາມຂອງເຮືອຊ່ວງເຈົ້າພະຍາເມືອງໃຕ້ ເຈົ້າພະຍາເມືອງໃຕ້ຈາກບ້ານໂຄກມັນ ມື້ນີ້ມາໃນນາມຂອງບໍລິສັດແສງສິງຫາເມືອງພູຄູນ. ຕອນນີ້ຕີແຮງແຊງຈີ້ຂຶ້ນມາ ຕີແຮງແຊງຈີ້ຂຶ້ນມາ ແຕ່ວ່າຊິຈີ້ທັນຫຼືບໍ່ທັນ ເພາະວ່າອີກລຳໜຶ່ງໃນນາມຂອງແຂວງວຽງຈັນ ແຂວງວຽງຈັນ ບໍລິສັດນ້ຳເພັດຈະເລີນຊັບຈຳກັດຜູ້ດຽວ ສົ່ງເຂົ້າປະກວດ. ມື້ນີ້ທ່ານໂຕຊິງ ແສງປະຈັນ ສົ່ງເຂົ້າປະກວດ. ຕອນນີ້ລອຍໜ້າລອຍຕາ ຕີແຮງແຊງໃຫ້ອອກມາ. ມາເບິ່ງກັນວ່າອີກປະມານ 350 ແມັດສຸດທ້າຍ ໃຜຈະເຂົ້າເສັ້ນໄຊກ່ອນກັນ. ອໍ ເບິ່ງບໍ່ອອກ ເບິ່ງບໍ່ຖືກສຳລັບຕອນນີ້. ຕອນນີ້ແຂວງວຽງຈັນ ບໍລິສັດນ້ຳເພັດຈະເລີນຊັບຢູ່ທາງເບື້ອງຂວາ ໃສ່ເສື້ອສີຂາວ ພະຍາຍາມລອຍໜ້າລອຍຕາ ແຊງ ບໍລິສັດແສງສິງຫາ ແສງສິງຫາຈະສາຍແຊງ ຈະທັນຫຼືບໍ່ທັນ ເບິ່ງຈາກມຸມສູງໃນຕອນນີ້. ແສງສິງຫາພະຍາຍາມໄລ່ຈີ້ ຈີ້ ຈີ້ທາງທ້າຍ ຈີ້ທາງທ້າຍ. ບໍລິສັດນ້ຳເພັດຈະເລີນຊັບຈະໄດ້ຫຼືບໍ່ໄດ້? ໄດ້ບໍ່ໄດ້ ພະຍາຍາມບີຈີ້ຂຶ້ນມາໃນນາມແສງສິງຫາ ແສງສິງຫາຈາກເມືອງພູຄູນ ບ້ານໂຄກມັນ ບໍ່ລົດລະຄວາມພະຍາຍາມ ພະຍາຍາມພາຍຕາມ ພະຍາຍາມຕາຍຂຶ້ນມາ ຕາມຂຶ້ນມາ ຕາມຂຶ້ນມາ ວ່າຈະທັນນ້ຳເພັດຈະເລີນຊັບຈາກແຂວງວຽງຈັນໄດ້ຫຼືບໍ່? ແຂວງວຽງຈັນຈະໜີໄດ້ຕະຫຼອດປອດໄພ ຄ່ອຍພາຍດຶງສະໂຕກ ໂຍກແອວມາ ເບິ່ງຕາມດີໆ ນ້ຳເພັດຈະເລີນຊັບໜີຫ່າງແລ້ວພີ່ນ້ອງເອີຍ. ເອົາແລ້ວ ຕອນນີ້ເຮືອຊ່ວງແຂວງວຽງຈັນ ບໍລິສັດນ້ຳເພັດຈະເລີນຊັບ ເລີ່ມຈະພາຍໜີ ໜີແບບສະບາຍໆ ແຕ່ວ່າເຮືອຊ່ວງບໍລິສັດແສງສິງຫາເມືອງພູຄູນ ບ້ານໂຄກມັນ ກໍບໍ່ຍອມຄືກັນ. ນາຍຫົວໂຍມສັ່ງນັກສີພາຍຕັກແລ້ວ ວ່າຈະຕັກທັນບໍ່ທັນ ວ່າຈະຈ້າວທັນບໍ່ທັນ. ນາຍທ້າຍຕັກເອົາ ຕັກເອົາ ທັນຫຼືບໍ່ທັນ? ທັນບໍ່ທັນ ທັນບໍ່ທັນ. ຕອນນີ້ຍັງເບິ່ງບໍ່ອອກ ຍັງບອກບໍ່ໄດ້ວ່າບໍລິສັດນ້ຳເພັດຈະເລີນຊັບໜຶ່ງດຽວຈາກແຂວງວຽງຈັນຈະໜີໄດ້ຕະຫຼອດປອດໄພ ຫຼືວ່າຈະເປັນບໍລິສັດແສງສິງຫາ ແສງສິງຫາເມືອງຄູນ ຈີ້ຂຶ້ນມາ ຈີ້ຂຶ້ນມາ ຈະຈີ້ທັນຫຼືບໍ່ທັນ? ເຈົ້າພະຍາເມືອງໃຕ້ມາແລ້ວ 50 ແມັດສຸດທ້າຍຈະເຂົ້າເສັ້ນໄຊ. ຕອນນີ້ໃນນາມຂອງໂຄກມັນ ໂຄກມັນ ໃນນາມຂອງເມືອງພູຄູນຈີ້ ໂຄກມັນຈະແຊງ ໂຄກມັນຈະແຊງ ໂຄກມັນ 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 ຈະແຊງ ເຂົ້າ ເສັ້ນໄຊ ຈະແຊງ ແຕ່ແຊງບໍ່ທັນ ປ່ອຍໃຫ້ເຮືອຊ່ວງແຂວງວຽງຈັນ ບໍລິສັດນ້ຳເພັດຈະເລີນຊັບ ເຂົ້າໄປຮອບທີສອງເປັນລຳສຸດທ້າຍເຈົ້າ.